ສະບາຍດີພີ່ນ້ອງ, ດຽວນີ້ກະປະມານ 5 ໂມງເຊົ້າ ເຮົາກະໄດ້ອອກມາຍ່າງເອັກຊີໄຊ. ອັນນີ້ກະຊິຢູ່ທາງໜ້າປະຕູໄຊ ແລະນີ້ສົງໄສເພິ່ນຊິສ້າງຫຍັງເນາະນີ້. ບ້ານສີບຸນເຮືອງ. ອັນນີ້ສົງໄສເພິ່ນຊິສ້າງ ເຮົາກໍບໍ່ຮູ້ເນາະ, ບາງເທື່ອອາດຈະເປັນໂຮເທວ. ເຮົາມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ປະຕູໄຊພາກ ຍາມກາງຄືນ ເພິ່ນກໍມີໄຟແສງສີ. ແລ້ວກໍມີຄົນອອກມາແລ່ນເອັກຊີໄຊ. ບໍ່ວ່າແຕ່ຄົນລະ ໝາກໍມາແລ່ນເອັກຊີໄຊ. ໂອ້ ເພິ່ນກໍແລ່ນອ້ອມໄປເລີຍ ໝາຕົວນັ້ນ. ນະ ຕອນເຊົ້າໆ 5 ໂມງ. ໄດ້ຍິນສຽງນົກຮ້ອງ. ມື້ນີ້ກະຊິເປັນມື້ວັນຄານ ຢູ່ໃນວຽງຈັນປະມານນີ້ ຫຼາຍຄົນເພິ່ນກະຕື່ນນອນເນາະ ຕຽມຊິໄປວຽກໄປງານ. ເຮົາອອກມາຖ່າຍຄວາມງາມໃຫ້ພີ່ນ້ອງໄດ້ເບິ່ງເນາະ ຍາມກາງຄືນຢູ່ປະຕູໄຊ ເພິ່ນກໍມີໄຟ. ມີໄຟເດໂຄເຣຊັນ. ແລ້ວເຂົ້າມາທຳອິດນີ້ ເພິ່ນຊິມີວໍເຕີຟາວ ເປັນນ້ຳພຸ. ແລ້ວກະຕົ້ນດອກຈຳປາ ເພິ່ນກະໃສ່ໄຟ. ອັນຕົ້ນໃຫຍ່ໆທາງກາງຫັ້ນ ແມ່ນຕົ້ນຊຳຊາບໍ? ເວົ້າຖືກຢູ່ບໍ່? ຕົ້ນຊຳຊາ. ໂອເຄ ເຮົາອອກມານີ້ ຈັກໜ້ອຍເຮົາກໍຊິໄປຍ່າງໄປແລ່ນເອັກຊີໄຊເນາະ ອ້ອມອັນເດີ່ນປະຕູໄຊນີ້ ແລ້ວບັດນີ້ເຮົາກໍຊິຍ່າງໄປຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວ່າບັນຍາກາດເປັນແບບໃດຕອນ 5 ໂມງເຊົ້າ. ຮ້ານນີ້ເພິ່ນກໍຍັງປິດຢູ່ ຍັງບໍ່ທັນເປີດ. ນີ້ເນາະ ຕົ້ນຈຳປາ ແຕ່ລະຕົ້ນເພິ່ນກະໃສ່ໄຟ. ໂອເຄ ເຮົາມາເບິ່ງທາງອັນນ່າ ຊິເຂົ້າໄປທາງກ້ອງພຸ້ນເນາະ ເຂົ້າໄປທາງກ້ອງ ແລ້ວກໍເຮົາຊິອອກໄປທາງນອກ ແລ້ວກໍໄປຍ່າງອ້ອມ. ອັນນີ້ກໍຊິເປັນນ້ຳພຸໂຕທີສອງ ຢູ່ທາງໜ້າປະຕູໄຊເລີຍໂຕນີ້. ມື້ນີ້ເປັນມື້ວັນຄານເນາະ ທຳມະດາຄົນອອກມາຫຼາຍວັນສຸກວັນເສົາ. ຖ່າຍໃຫ້ພີ່ນ້ອງໄດ້ເບິ່ງຄວາມງາມ. ຕົ້ນສວຍກະຊິມີຫຼາຍຄົນເພິ່ນອອກມານັ່ງຫຼິ້ນຢູ່ແຖວນີ້ເນາະ. ສຽງນົກຮ້ອງ ມີນົກຫຼາຍໂຕ. ນີ້ເດີ ກາງຄືນເນາະ ເພິ່ນກະມີຄົນມາຍ່າງ. ນີ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຄວາມງາມ. ຫົນທາງໄປຊື່ພຸ້ນກະຊິໄປທາງຕະຫຼາດເຊົ້າເນາະ. ແລ້ວກະມື້ໃດມື້ໜຶ່ງເຮົາກະຊິໄດ້ໄປຖ່າຍໃຫ້ພີ່ນ້ອງໄດ້ເບິ່ງອີກເນາະ ວ່າຕະຫຼາດເຊົ້າເພິ່ນເປັນແບບໃດ ປັດຈຸບັນນີ້ເນາະ. ໂອເຄ ອັນນີ້ກະຊິເປັນບ່ອນທີ່ເພິ່ນຍ່າງອ້ອມປະຕູໄຊ. ຕອນເຊົ້າໆ ລົດກະບໍ່ຫຼາຍເນາະ. ເດ້ ໝໍນີ້ກະອອກມາແລ່ນຄືກັນ. ໂອ້ ບໍ່ວ່າແຕ່ຄົນເນາະ ໝາກະມາແລ່ນເອັກຊີໄຊຄືກັນ ເພື່ອສຸຂະພາບ. ຟັງສຽງກົບຮ້ອງ. ໂອເຄ ເຮົາໄດ້ຮອບໜຶ່ງແລ້ວເນາະ ອ້ອມປະຕູໄຊ. ບາດນີ້ເຮົາຊິໄປຍ່າງມາທາງພີ້ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກະຊິເປັນຫົນທາງ ແອເວນູລ້ານຊ້າງ. ວິດີໂອນີ້ເຮົາກະຊິຕ່າງຖ່າຍໃຫ້ພີ່ນ້ອງໄດ້ເບິ່ງເລີຍເນາະ ເພາະວ່າມີ FC ເພິ່ນຂໍມາ ເພິ່ນວ່າເພິ່ນຢາກໃຫ້ເຮົາມາຖ່າຍບໍລິເວນອັນໂຮງຮຽນລີເສດ. ມີຕົ້ນໝາກມ່ວງ ຕົ້ນຈຳປາ ຕົ້ນດອກຄູນ ຫຼາຍຕົ້ນ. FC ເພິ່ນຂໍມາເນາະ ເພິ່ນວ່າມາຖ່າຍໃຫ້ເບິ່ງດູ ໂຮງຮຽນລີເສດ ເພິ່ນວ່າ. ນີ້ເດີພີ່ນ້ອງ ຄັນຜູ້ໃດເຄີຍຮຽນໜັງສືຢູ່ນີ້ເນາະ ອັນນີ້ກະຊິເປັນລີເສດເດວຽງຈັນ. ເພິ່ນຍັງບໍ່ທັນເປີດຫຍັງຕິວະ. ດຽວນີ້ກະ 5 ໂມງເຄິ່ງຕອນເຊົ້າ. ເຮົາຊິບໍ່ເຂົ້າໄປທາງໃນເນາະ ເພາະວ່າເຮົາກະບໍ່ຮູ້ວ່າເພິ່ນຊິອະນຸຍາດບໍ່ ຫຼືວ່າຈັ່ງໃດເນາະ. ຍ່າງກາຍຊື່ໆ. ໂອ້ ອັນນີ້ຊິເປັນວຽງຈັນ Capital Library. ອັນນີ້ຊິເປັນເວລາເພິ່ນ ປີດແລະປິດເນາະ. ເປັນໄລບຣາຣີ. ໝາກມ່ວງ ສະອອນໝາກມ່ວງ. ເຫັນບໍ່ພີ່ນ້ອງ ເຮົາຍ່າງກາຍໄປໃສກໍເຈີແຕ່ເອທີເອັມເນາະ. ລົດສຽງແຮງ. ນີ້ເນາະ ເຮົາມາປະເທດລາວ ບໍ່ຕ້ອງເປັນຫ່ວງເນາະ ເພາະວ່າເພິ່ນມີເອທີເອັມຢູ່ຫຼາຍບ່ອນ. ເວລາເຮົາຊິເອົາເງິນອອກກະສະດວກສະບາຍ. ຟາກພຸ້ນກະມີເອທີເອັມມາຊີນ ແລ້ວກະຢູ່ຫັ້ນກະມີເນາະ ເອທີເອັມມາຊີນ. ຢູ່ທາງໜ້າເພິ່ນກະຊິມີ ເພາະວ່າທະນາຄານເພິ່ນມີຫຼາຍຢູ່ໃນເມືອງວຽງຈັນ ຢູ່ປະເທດລາວ. ໂຮງຮຽນບໍ່? ບໍ່ຮູ້ເນາະ. ຍ່າງມາຈາກປະຕູໄຊ ກະຊິເປັນຖະໜົນ ແອເວນູລ້ານຊ້າງເນາະ ຊິເປັນຫົນທາງໃຫຍ່ ມານີ້ເຮົາກະຕ່າງຖ່າຍໃຫ້ພີ່ນ້ອງທີ່ເພິ່ນຄອມເມັນເຂົ້າມາ ເພາະວ່າເພິ່ນຖາມເຮົາວ່າ ເປັນຈັ່ງໃດຢູ່ປະເທດລາວ ມີເອທີເອັມມາຊີນບໍ່? ແລ້ວເຮົາກະຖ່າຍໃຫ້ເພິ່ນເບິ່ງເນາະ ເຮົາກະຜ່ານມາຫຼາຍບ່ອນລະທີ່ມີເອທີເອັມມາຊີນ ຢູ່ຂ້າມຫົນທາງພຸ້ນກະມີຫຼາຍເນາະ ອັນນັ້ນກະຊິເປັນເອທີເອັມມາຊີນອີກ ຢູ່ທາງພຸ້ນເຮົາກາຍມາກະມີຫຼາຍ. ແລ້ວນີ້ຖ່າຍໃຫ້ພີ່ນ້ອງເບິ່ງອີກນີ້ ນີ້ທາງພີ້ກະ ອັນນີ້ກະຊິເປັນທະນາຄານ ແລ້ວເພິ່ນກະມີເອທີເອັມມາຊີນ 24 ຊົ່ວໂມງເນາະ ຜູ້ໃດຕ້ອງການເອົາເງິນອອກ. ລະຕໍ່ມາທາງພຸ້ນ ທາງພີ້ກະຊິເປັນທະນາຄານ ເຫັນບໍ່? ແລ້ວເພິ່ນກະມີເອທີເອັມມາຊີນອີກຫັ້ນ ເຫັນບໍ່? ເອທີເອັມມາຊີນ 24 ຊົ່ວໂມງ ມາເອົາເງິນໄດ້ເນາະ. ແລ້ວກະ FC ເພິ່ນກໍຂໍມາ ເພິ່ນຖາມວ່າຢູ່ປະເທດລາວມີ ATM machine ບໍ່? ເອົາເງິນອອກນີ້ສະດວກສະບາຍຢູ່ບໍ່? ເຮົາກໍເຄີຍເອົາເງິນອອກເນາະ ກໍສະດວກສະບາຍ. ອັນນີ້ກໍຊິເປັນຕະຫຼາດເຊົ້າ. ນີ້ ອັນນີ້ກໍຊິຖ່າຍໃຫ້ FC ໄດ້ເບິ່ງອີກ ເວລາເຮົາມາຕະຫຼາດເຊົ້າ. ດຽວນີ້ສົງໄສເພິ່ນກໍຍັງບໍ່ທັນເປີດເນາະ ຕະຫຼາດເຊົ້າເພິ່ນກໍຍັງບໍ່ທັນເປີດ ຫາກແຕ່ວ່າເຮົາສາມາດໃຊ້ ATM ໄດ້ ເຫັນບໍ່? ເພິ່ນມີໜຶ່ງ ສອງ ສາມ ສີ່ໜ່ວຍຢູ່ຟາກພີ້ເນາະ ເພິ່ນມີ ATM machine ສີ່ໜ່ວຍ ຢູ່ຟາກອັນທາງໜ້າຫົນທາງ ແອເວນູລ້ານຊ້າງ. ນີ້ກໍບໍ່ມີໃຜເລີຍ ເພິ່ນຍັງປິດຢູ່ເນາະ. ນີ້ກໍຊິເປັນບ່ອນຈອດລົດ ລົດອັນລົດຈັກ ບໍ່ວ່າທີ່ເປັນໝໍນີ້ ຍ່າງມາຮອດຕະຫຼາດເຊົ້າພຸ້ນມານີ້. ລະວັງລົດເດີ. ອັນນີ້ກໍຕັ້ງຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ຕະຫຼາດເຊົ້າ ຢູ່ໃນເມືອງວຽງຈັນ. ບ່ອນຈອດລົດນີ້ ດຽວນີ້ກໍຍັງບໍ່ທັນມີ ຍັງບໍ່ທັນມີຈັກຄັນເນາະ. ດຽວນີ້ກໍປະມານ 6 ໂມງ ເຮົາກໍຊິໄດ້ຍ່າງກັບຄືນລະ ຍ່າງມາຮອດແຕ່ຕະຫຼາດເຊົ້າເນາະ. ນີ້ກໍຊິເປັນວັດ ເບິ່ງໝາກມ່ວງຕົ້ນນີ້. ສົງໄສເກັບໄດ້ເດ້ນີ້ ເພາະວ່າຊິເປັນໝາກມ່ວງຢູ່ທາງນອກຮົ້ວເນາະ. ສະບາຍດີ. ຕຽມຊິຂາຍຫຍັງນີ້? ຈີ່ກ້ວຍເນາະ. ໂອ້ ມັນຊິປີ້ງຈີ່ກ້ວຍ. ອັນນີ້ກໍຊິຢູ່ໃກ້ໆປະຕູໄຊນີ້ແຫຼະ. ນີ້ໝາກມ່ວງທີ່ມັນຫຼົ່ນ ເຫັນບໍ່ພີ່ນ້ອງ? ຫຼົ່ນໃໝ່ໆ ຍັງດີໆ. ໂອ້ ໂຕນີ້ຈົນແຕກ ເຫັນບໍ່? ມັນກໍມີຮ້ານນີ້ ນນີ້ມີຊື່ວ່າ ລາປາເຕ້ ຫຍັງ ເຂົາຈີ່ປາເຕ້ບໍ່? ໂອ້ ແມ່ນອີ່ຫຼີ ເຂົາຈີ່ປາເຕ້.